ະບາຍດີເຈົ້າ, ຂ້ອຍຊື່ກ້ອຍເດີ, ເປັນຄົນລາວ ແຕ່ມາຢູ່ປະເທດອັງກິດເນາະ, ມາແນະນຳຕົວເນາະເຈົ້າເນາະ, ເພື່ອທຸກຄົນທີ່ຍັງບໍ່ຮູ້ຈັກເນາະ, ຂ້ອຍກໍເປັນມືໃໝ່ຄືກັນເນາະ, ຂ້ອຍເຮັດຄລິບຢູທູບ, ຕິກຕັອກ, ເຟສບຸກ ແລະກະອິນສະຕາແກຣມເນາະ. ຝາກເນື້ອຝາກຕົວກັບທຸກຄົນແດ່ເດີ ເພາະວ່າຂ້ອຍເປັນຄົນທີ່ຍັງເຂີນຍັງອາຍຢູ່ເນາະ, ຍັງເຂີນກ້ອງຢູ່. ແຕ່ກໍຂ້ອຍກໍພະຍາຍາມຮຽນຮູ້ໄປທຸກມື້ເນາະ, ເພື່ອທຸກຄົນທີ່ແບບວ່າຍັງບໍ່ເຄີຍຮູ້ຈັກ ຫຼືບໍ່ຮູ້ຈັກວ່າຊີ້ນະ, ກໍເຂົ້າມາເປັນໝູ່ເປັນເພື່ອນກັບກ້ອຍໄດ້ເນາະ. ຝາກເນື້ອຝາກຕົວເດີເຈົ້າເດີ, ຮັກນ້ອຍໆ ຂໍໃຫ້ຮັກນານໆເນາະ, ຢູ່ດ້ວຍກັນແບບນີ້ໄປຕະຫຼອດໄປ. ແລະຂ້ອຍກໍຍັງຈະມີຄລິບລົງເລື້ອຍໆເນາະ, ສ່ວນຫຼາຍກໍຈະເປັນຄລິບທ່ຽວບ້າງ ຫຼືເຮັດກິນບ້າງ ຫຼືໄປນູ້ນໄປນີ້ບ້າງເນາະ. ຂ້ອຍເປັນຄລິບທົ່ວໄປເນາະ, ບໍ່ໄດ້ເນັ້ນຄລິບເປັນຫຍັງເປັນຫຼັກ, ບໍ່ໄດ້ເນັ້ນເຮັດກິນ ຫຼືວ່າບໍ່ໄດ້ເນັ້ນທ່ຽວຫຍັງ, ກໍຄືລົງຊີວິດປະຈຳວັນຂອງຂ້ອຍເລີຍເນາະ ແບບຊີ້ນະ. ແລ້ວຖ້າທຸກຄົນຢາກຮູ້ຫຍັງ ຄອມເມັນມາໄດ້ ຖາມໄດ້ເນາະ, ຂ້ອຍຍິນດີຕອບທຸກຄຳຖາມເນາະ ເພາະຂ້ອຍເປັນມືໃໝ່. ຖ້າຜິດພາດປະການໃດ ຂໍໂທດຂໍອະໄພເດີ ເພາະວ່າຂ້ອຍຍັງເລີ່ມຕົ້ນໃໝ່ນີ້ເນາະ, ເບິ່ງຂ້ອຍຍັງມືສັ່ນມືເຊັນຢູ່ເລີຍ, ຍັງເຂີນກ້ອງ ຍັງເກີະໆກະໆຢູ່ເນາະ. ແຕ່ວ່າຂ້ອຍຄິດວ່າສັກມື້ຂ້ອຍກໍຈະເກັ່ງກວ່ານີ້ເນາະ, ເພາະວ່າຂ້ອຍຍັງຮຽນຮູ້ຢູ່, ຂ້ອຍຍັງພັດທະນາຕົວເອງຢູ່ເນາະ, ເພາະຂ້ອຍຍັງບໍ່ທັນໄດ້ເກັ່ງປານໃດ, ຂ້ອຍກໍເລີ່ມຕົ້ນມາຈາກສູນເໝືອນທຸກຄົນເນາະ. ແຕ່ວ່າການເລີ່ມຕົ້ນຈາກສູນແຕ່ລະຄົນກໍບໍ່ຄືກັນ, ບາງຄົນກໍກ້າສະແດງອອກຢ່າງໄດ້ເລັວ, ບາງຄົນກໍປັງເລັວ, ແຕ່ຂອງຂ້ອຍນະ ຂ້ອຍບໍ່ກ້າສະແດງອອກ, ທີ່ຜ່ານມາຂ້ອຍຍັງອາຍຢູ່ ຍັງເຂີນຢູ່ເນາະ. ແຕ່ທຸກມື້ນີ້ກໍພະຍາຍາມປັບຕົວເອງ, ພະຍາຍາມບໍ່ອາຍເນາະ ເພື່ອຈະໃຫ້ຄົນໄດ້ເຫັນທຸກມຸມທຸກສະໄຕຂອງຂ້ອຍແດ່ ແລ້ວກໍຄອບຄົວຂອງຂ້ອຍເນາະ. ຄອບຄົວຂອງຂ້ອຍກໍຢູ່ຕ່າງປະເທດ ກໍຢູ່ກັບທຳມະຊາດສ່ວນຫຼາຍເນາະ, ເພາະໝູ່ບ້ານທີ່ຂ້ອຍຢູ່ ເມືອງທີ່ຂ້ອຍຢູ່ ທ້າວທີ່ຂ້ອຍຢູ່ນີ້ເປັນບ້ານນອກເນາະ, ມີແຕ່ທົ່ງໄຮ່ທົ່ງນາແບບຊີ້ເນາະ. ແຕ່ວ່າການທີ່ໃຊ້ຊີວິດຢູ່ປະເທດນີ້ ຕ່າງປະເທດມັນດີບໍ່? ມັນກໍດີເນາະ, ແຕ່ວ່າຖ້າຄົນໃດທີ່ວ່າຢາກຮູ້ອີ່ຫຍັງ ຫຼືຢາກຮູ້ກ່ຽວກັບຊີວິດຂ້ອຍ ຫຼືວ່າຫຍັງກໍຄອມເມັນມາໄດ້ເນາະ, ຂ້ອຍຍິນດີຕອບທຸກຄຳຖາມທີ່ຂ້ອຍຮູ້ເນາະ. ແຕ່ສິ່ງໃດທີ່ຂ້ອຍບໍ່ຮູ້ ຂ້ອຍກໍຂໍໂທດຂໍອະໄພ ຕອບບໍ່ໄດ້ເນາະ. ກໍມີຫຍັງຫຼາຍເນາະ, ຄລິບນີ້ກໍເພື່ອມາຂອບຄຸນນຳ ແລ້ວກໍຝາກທຸກຄົນສະໜັບສະໜູນຊ່ອງນ້ອຍໆຂອງກ້ອຍນີ້ເດີ, ນ້ອງເອມມາລີອັງກິດແຟນເພຈເນາະ ຢູ່ເຟສບຸກ ແລ້ວກໍຊ່ອງຢູທູບກໍແຟມິລີສະກັອດເນາະ ແບບຊີ້ນະ. ແລ້ວກໍຊ່ອງອິນສະຕາແກຣມຂອງກ້ອຍກໍກ້ອຍສະກັອດເນາະ, ຕິກຕັອກຂອງກ້ອຍກໍກ້ອຍສະກັອດເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຂ້ອຍເດີທຸກຄົນເນາະ. ຖ້າເຈົ້າຢ່າງກ້ອຍກໍໝາຍເຖິງກ້ອຍນີ້ແຫຼະເນາະ ວ່າກ້ອຍກໍພະຍາຍາມທຳທຸກຢ່າງໃຫ້ມັນດີທີ່ສຸດເນາະ ທີ່ກ້ອຍທຳໄດ້, ແຕ່ສ່ວນຫຼາຍກໍຄືຈະເປັນສະໄຕຂອງກ້ອຍ ຄືກ້ອຍໃຊ້ຊີວິດສະໄຕນີ້, ສິ່ງທີ່ກ້ອຍອັດຄລິບລົງ ຫຼືວ່າກ້ອຍໄປ ຫຼືວ່າກ້ອຍໄປທ່ຽວໝ່ອງໃດກໍຕາມເນາະ, ມັນຄືເປັນຊີວິດຄອບຄົວປະຈຳວັນຂອງກ້ອຍເນາະ. ກໍທຳງານບ້າງເນາະ, ທຳງານເສັດແລ້ວກໍຫາເວລາໄປທ່ຽວເນາະ ໃຫ້ຄວາມສຸກຕົວເອງຫັ້ນນະ. ນີ້ແຫຼະຊີວິດຄອບຄົວຂອງຂ້ອຍເນາະ. ຖ້າອີ່ຫຍັງຜິດພາດປະການໃດກໍຂໍໂທດຂໍອະໄພເນາະ, ເພາະຂ້ອຍກໍເລີ່ມຕົ້ນໃໝ່ ມືໃໝ່ເນາະ, ຫັດທຳ ຫັດເວົ້າ ຫັດຈາ. ຂ້ອຍກໍຍັງເຂີນຍັງອາຍ ມືຂ້ອຍຍັງສັ່ນຍັງເຊັນຢູ່ເຈົ້າ. ກໍຂໍໂທດຂໍອະໄພນຳເນາະ ເພາະຊິຜິດພາດປະການໃດ ກໍຄົນເຮົາກໍເລີ່ມຕົ້ນໃໝ່ເນາະເຈົ້າເນາະ. ກໍມີຫຍັງກໍຕິຊົມໄດ້, ຖ້າບໍ່ມັກອີ່ຫຍັງ ຫຼືທີ່ຂ້ອຍເຮັດຜິດແມ່ນໄປກໍຄອມເມັນມາໄດ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ກ້ອຍແດ່ເດີ, ເພາະຄລິບນີ້ກໍບໍ່ມີຫຍັງຫຼາຍ ເພື່ອໃຫ້ຄົນໄດ້ຮູ້ຈັກຕົວເອງນຳ ຕົວຕົນຂອງກ້ອຍວ່າຂ້ອຍເປັນຄົນແບບໃດ. ຂ້ອຍເປັນຄົນຂີ້ອາຍແດ່ຈັກໜ້ອຍ, ແຕ່ຂ້ອຍເປັນຄົນມັກເວົ້າ. ຂ້ອຍເປັນຄົນທີ່ເຂີນໆອາຍໆແດ່ຈັກໜ້ອຍເນາະ, ຂ້ອຍເຂີນກ້ອງ ຂ້ອຍອາຍກ້ອງແບບຊີ້ນະເນາະ. ແຕ່ວ່າຂ້ອຍຄິດວ່າສັກມື້ໜຶ່ງຂ້ອຍກໍຈະບໍ່ເຂີນແບບຊີ້ນະ. ແຕ່ວ່າຂ້ອຍເປັນຄົນມັກເວົ້າ, ຂ້ອຍຍອມຮັບ ຂ້ອຍເປັນຄົນມັກຄຸຍ, ຍິ່ງຢູ່ຕໍ່ໜ້ານະ ຄົນທີ່ຂ້ອຍຮູ້ຈັກ ຂ້ອຍຄຸຍເກັ່ງ. ແຕ່ວ່າເວລາເຂົ້າກ້ອງແບບຊີ້ນະ ກໍຮູ້ສຶກເຂີນໆອາຍໆເນາະ, ແຕ່ກໍພະຍາຍາມປັບເນື້ອປັບຕົວຕົວເອງຢູ່ເນາະ. ເພາະວ່າການທີ່ເຮັດຄລິບນີ້ ຂ້ອຍກໍສ່ວນຫຼາຍຂ້ອຍກໍຈະເປັນຕົວຂອງຕົວເອງ ທຳມະຊາດສ່ວນຫຼາຍເນາະ ຫຼືການໃຊ້ຊີວິດຢູ່ໃນຄອບຄົວຂອງຂ້ອຍນີ້ເນາະ. ສ່ວນຫຼາຍເຈົ້າກໍຈະເຫັນຂ້ອຍມາກກວ່າ ເພາະວ່າລູກຂ້ອຍກັບແຟນຂ້ອຍບໍ່ຢາກເຂົ້າກ້ອງ, ແຕ່ທຸກຄັ້ງທີ່ເຂົ້າກ້ອງຂ້ອຍກໍບັງຄັບ, ກໍຄືເຈົ້າບໍ່ຢາກເຂົ້າກ້ອງ ກໍຂ້ອຍກໍບໍ່ໄດ້ບັງຄັບແລ້ວ. ຕອນນັ້ນນະບັງຄັບເຂົາ, ຕອນນີ້ບໍ່ບັງຄັບແລ້ວ. ນີ້ແຫຼະ ຄລິບຂອງຂ້ອຍກໍຈະປະມານນີ້ເນາະ, ມາຂອບຄຸນທຸກຄົນ ແລ້ວກໍທີ່ທຸກຄົນໃຫ້ກຳລັງໃຈ ແລ້ວກໍຂ ອບຄຸນທຸກຄົນທີ່ຄົນຊັບພອດ ຮັກນ້ອຍໆ ຂໍໃຫ້ຮັກນານໆເດີ. ບາງຄຳອາດຈະເວົ້າຢ້ຳ ແຕ່ກໍຂໍໂທດຂໍອະໄພເນາະ. ຜິດພາດປະການໃດກໍໃຫ້ອະໄພກັນແລະກັນເນາະເຈົ້າເນາະ. ການເລີ່ມຕົ້ນຊີວິດໃໝ່ ການເລີ່ມທຳສິ່ງໃໝ່ໆ ມັນຄືການຮຽນຮູ້ຂອງກ້ອຍ. ທຸກກ້າວເດີນຂອງກ້ອຍຄືການຮຽນຮູ້ ເໝືອນທີ່ກ້ອຍມາຢູ່ຕ່າງປະເທດ ຫຼືວ່າຢູ່ປະເທດໃດກໍຕາມ ກ້ອຍກໍຕ້ອງຮຽນຮູ້ທຸກຢ່າງເນາະ. ເພາະວ່າການໃຊ້ຊີວິດຢູ່ພີ້ມັນກໍບໍ່ເໝືອນບ້ານເຮົາເນາະ, ບ້ານເຮົາແບບນີ້ ບ້ານເຂົາແບບນີ້ເນາະ. ຄືຂ້ອຍເວົ້າແຫຼະ ຄືຂ້ອຍຮຽນຮູ້ທຸກຢ່າງ, ຂ້ອຍບໍ່ໄດ້ເກັ່ງມາແຕ່ເກີດ ແລະ ຂ້ອຍກໍພະຍາຍາມ, ຄວາມພະຍາຍາມຂອງຂ້ອຍ ແລະ ຂ້ອຍກໍວ່າສັກມື້ໜຶ່ງຂ້ອຍອາດຈະສຳເລັດເນາະ. ຂ້ອຍຫວັງແບບນັ້ນ ເພາະຂ້ອຍຕ້ອງໃຫ້ກຳລັງໃຈຕົວເອງສະເໝີ, ຂ້ອຍຕ້ອງຮັກຕົວເອງ, ບອກລັກຕົວເອງສະເໝີເນາະ. ຂ້ອຍສ່ວນຫຼາຍມີແຕ່ຄິດບວກເນາະ, ຍາກທີ່ຂ້ອຍຈະຄິດລົບເນາະ. ການທີ່ເຮົາໃຊ້ຊີວິດຢູ່ນີ້ ຫຼືການເຮົາຈະລົງມືເຮັດຫຍັງເນາະ, ມັນກໍເລີ່ມຕົ້ນມາຈາກສູນທັງນັ້ນເນາະ. ນີ້ແຫຼະ ຂ້ອຍກໍເລີຍມາແນະນຳຕົວເອງເນາະ. ຝາກເປັນກຳລັງໃຈໃຫ້ກ້ອຍເດີ, ສະໜັບສະໜູນ ຄອມເມັນມາໄດ້ ຖາມໄດ້ເດີ. ຂໍຂອບໃຈທຸກກຳລັງໃຈທີ່ມອບໃຫ້ກ້ອຍເດີ. ຮັກນ້ອຍໆ ຂໍໃຫ້ຮັກນານ. ເຈົ້າ ຂອບໃຈຫຼາຍ. ສະບາຍດີ.